ສະບາຍດີທ່ານຜູ້ຊົມເນາະ ພາບບັນຍາກາດໃນຍາມເຊົ້າ ຖືວ່າບ່າວບຸນນຳ ແລະກະທາງເຂີຍເນາະ ຕິດປ້າຍຖືວ່າສຳເລັດແລ້ວພີ່ນ້ອງເອີຍ. ຖືວ່າມື້ນີ້ເປັນມື້ທີ່ວ່າເລີ່ມຕົ້ນທີ່ຈະຕ້ອນຮັບແຂກເນາະ. ເຮົາມາເບິ່ງວ່າມື້ນີ້ຈະມີຈັກຄົນພີ່ນ້ອງເອີຍ. ເປັນທາງການແລ້ວພີ່ນ້ອງມື້ນີ້ເນາະ ວ່າຈະໄດ້ຕາມຈຸດເປົ້າໝາຍບໍ່. ຈຸດປະສົງທີ່ບ່າວບຸນນຳເປີດໂຄງການນີ້ຂຶ້ນມາ ກໍຄືຢາກໃຫ້ມີຄົນມາຊ່ວຍເຫຼືອເນາະ ຈາກຕົວຂອງທ່ານເອງຫັ້ນເລີຍເນາະ. ແຕ່ວ່າທີ່ຜ່ານມາ ບ່າວບຸນນຳກໍເປັນພຽງສະພານບຸນ. ມາມື້ນີ້ຄົນທີ່ຢູ່ໃກ້ຢູ່ໄກພີ່ນ້ອງເອີຍເນາະ ຖ້າມີໂອກາດກໍຢາກໃຫ້ມາມອບກັບຕີນກັບມືຂອງເຂົາເຈົ້າເລີຍແຫຼະພີ່ນ້ອງເອີຍເນາະ. ໄປເລາະເບິ່ງວ່າບ່ອນທີ່ເຮົາກະກຽມມື້ນີ້ມີຫຍັງແດ່ພີ່ນ້ອງເອີຍເນາະ. ອັນນີ້ເປັນເຮືອນ ຄືອັບເດດແຕ່ລະມື້ແຕ່ລະມື້ກັນພີ່ນ້ອງເອີຍເນາະ ກໍສວຍງາມເນາະ. ຈັ່ງຊີ້ພີ່ນ້ອງເອີຍ ຫຼາຍຄົນເປັນຫ່ວງເນາະ ກ່ຽວກັບເຮືອນສູງ ຖືວ່າຮອດຍາມທີ່ວ່າເຮົາເຮັດແລ້ວເນາະ ກໍຈະມີຄັນໄດ ແບບວ່າຄັນໄດໃຫຍ່ພີ່ນ້ອງ ງາມເນາະ ກໍຖືວ່າບໍ່ໜ້າເປັນຫ່ວງ. ຂະໜາດຕົ້ນໄມ້ນະພີ່ນ້ອງ ຄິດແຕ່ວ່າຕົ້ນໄມ້ສູງສ່ຳໃດເຂົາຍັງຂຶ້ນໄດ້ແບບນີ້ພຸ້ນ ແບບນີ້ເຂົາກໍຍັງຂຶ້ນໄດ້ພີ່ນ້ອງເນາະ. ເພາະລາວຈັນນະ ຂະໜາດວ່າກາງຄືນແທ້ໆ ລາວງົມຂຶ້ນລາວກໍຍັງຂຶ້ນໄດ້ ເປັນຄັນໄດແບບນ້ອຍໆຊື່ໆ ບໍ່ໄດ້ເປັນຄັນໄດທີ່ວ່າສຳເລັດເທື່ອເດ້. ບໍ່ຖ້າເປັນຫ່ວງພີ່ນ້ອງເອີຍເນາະ. ກໍຖືວ່າເຂົາເອົາຕົວລອດໄດ້. ແລ້ວຕໍ່ມາພີ່ນ້ອງ ວ່າເລື່ອງແມ່ເຖົ້າແພດແຮງປຸກພີ່ນ້ອງເອີຍ ຜູ້ໃດບໍ່ເຫັນບໍ່ຮູ້ພີ່ນ້ອງ ແມ່ເຖົ້າແພດເນາະ. ການເດີນຂອງເຂົານະ ໂອ້ໂທ້ ພີ່ນ້ອງເອີຍ ຖືວ່າບໍ່ໜ້າເປັນຫ່ວງ. ແຕ່ທີ່ແນ່ໆຄືທາງລ່າງນີ້ເຮົາກໍຈະໄດ້ປູນແຫຼະພີ່ນ້ອງ ຈະໄດ້ເທເນາະ ເທໃນອະນາຄົດຂ້າງໜ້າ ໄດ້ເທຊີເມັນໃຫ້ເຂົາເຈົ້າຢູ່ຂ້າງລ່າງ. ເອົາ ເບິ່ງຕາມຄວາມຈິງພີ່ນ້ອງ ເພາະວ່າດຽວນີ້ໃນເລື່ອງ ເພາະຕ້ອງເລື່ອງເຮົາຄາດເດົາອັນໃດບໍ່ໄດ້ເນາະ ບ່າວບຸນນຳຄາດເດົາອັນໃດບໍ່ໄດ້ ເພາະວ່າມັນເປັນບົດຮຽນຫຼາຍຢ່າງ ນັບແຕ່ເດັກນ້ອຍພຸ້ນລະມາພີ່ນ້ອງເອີຍເນາະ. ນັບແຕ່ເດັກນ້ອຍຢູ່ນຳເຮົາ ເຂົ້າໂຮງຮຽນນຳເຮົາ ເຂົ້າສັງຄົມ ພາໄປຮ້ານອາຫານຫຼູ ພາໄປໂຮງແຮມ ພາໄປທ່ຽວ ໃສກະທ່ຽວມາແລ້ວ. ແຕ່ແລ້ວໆ ເຂົາເຈົ້າກະບໍ່ລືມວິຖີຊີວິດເກົ່າຂອງເຂົາເນາະ ກະຄືເຂົາຍັງເຂົ້າປ່າ. ຖືວ່າຕອນນີ້ພີ່ນ້ອງເອີຍເນາະ ຖືອັບເດດວ່າເດັກນ້ອຍກະຖືວ່າບໍ່ທັນມີວີ່ແວວເທື່ອ. ແມ່ມິດກະໄດ້ໄປຊອກພຸ້ນເນາະ ບ່າວຄູນກະໄປຊອກ ພໍ່ບຸນໄທກະໄປຊອກ ພໍ່ຄິງກະໄປຊອກ ພີ່ນ້ອງເອີຍ ທຸກຄົນຊອກໝົດ. ນັບແຕ່ສາວລີ ສາວລີຈັກເທື່ອແລ້ວເນາະ ສາວລີໄປຊອກນີ້? ຫ້າເທື່ອແລ້ວ. ຫ້າເທື່ອແລ້ວເນາະ. ໂດຍ ນີ້ບາງຄົນວ່າເປັນ ບາງຄົນວ່າພໍ່ແມ່ຄືບໍ່ພາກັນໄປນຳ ຖືວ່າສອງຜົວເມຍເຂົາເຈົ້າໄປນຳຮອດຫ້າເທື່ອແລ້ວພີ່ນ້ອງເນາະ. ຫ້າເທື່ອແລ້ວໄປນຳ. ແຕ່ກໍບໍ່ເຫັນພີ່ນ້ອງເນາະ. ຈັ່ງຊັ້ນແຫຼະ ຢາກໃຫ້ທຸກຄົນເຂົ້າໃຈ ແລະ ຮັບຮູ້ນຳກັນເນາະນ້ອງເນາະ. ໂດຍ ແຕ່ເຮົາກໍສຸດທີ່ແຫຼະ ແຕ່ວ່າມາເບິ່ງແລ້ວນີ້ ກະຊິບໍ່ເປັນຫຍັງດອກ ເພາະວ່າເລື່ອງອາຫານການກິນຂອງເຂົາເຈົ້າ ເຂົາກິນອັນໃດເຂົາກໍກິນໄດ້ພີ່ນ້ອງເອີຍເນາະ ເພາະເຂົາເຈົ້າເລືອກແລ້ວ ເສັ້ນທາງທີ່ເຂົາເຈົ້າຈະເດີນນະ ເຂົາເຈົ້າຮູ້ແລ້ວວ່າເປັນອັນໃດເນາະ. ແຕ່ເຮົາກໍມີແຕ່ລໍ ຫຼັງຈາກແລ້ວສົງການຮັບແຂກຮັບຄົນອີ່ຫຍັງຕ່າງແລ້ວເນາະ. ມື້ນີ້ກໍວັນທີ 9 ແລ້ວເດ້ເນາະ. ມື້ອື່ນທີ 10 11 12 13 ບາງເທື່ອອາດເປັນມື້ອື່ນ ມື້ຮືອາດຊິເຂົ້າໄປນຳຕື່ມ ເພາະຢູ່ພີ້ພວກນ້ອງຮັບແຂກຖ້າເດີ ຫານ້ອງກັບສາວນົກຖ້າ ເພາະອາດຊິເຂົ້າໄປນຳເບິ່ງຕື່ມອີກຄັ້ງເທື່ອໜຶ່ງເນາະ ວ່າບໍ່ໄດ້ ບາງເທື່ອກໍອາດຈະໄປເຫັນ ຢາກໃຫ້ເຂົາເຈົ້າມາຫຼິ້ນສົງການນຳກັນນີ້ນະເນາະ. ອາດຈະສຸດທີ່ ບ່າວບຸນນຳຈະພະຍາຍາມສຸດທີ່ພີ່ນ້ອງເອີຍ. ຖືວ່າ ເອົາເດີ ນັ້ນໆແຫຼະເນາະ. ນັ້ນນີ້ແຫຼະພີ່ນ້ອງ ໄປເບິ່ງບ່ອນທີ່ເຮົາຈະກຽມຕ້ອນຮັບແຂກ. ອັນນີ້ຄື ນີ້ພີ່ນ້ອງເອີຍເນາະ ເລີ່ມເອົາມາແລ້ວ ສັງກະສີ. ສັງກະສີຄືບ່າວບຸນນຳຢາກອະທິບາຍເນາະ ສັງກະສີນີ້ຈະ ບາງຄົນວ່າບໍ່ໃຫ້ອັນດັງໄຟຢູ່ເທິງ ບໍ່ເຫັນຄືຄອຍເທິງເນາະ ເຂົາເອີ້ນວ່າຢ້ານໄຟໄໝ້. ແທ້ຈິງແລ້ວອັນນີ້ເປັນເຮືອນຄົວເນາະ ເຮົາຈະມຸງດ້ວຍສັງກະສີ ເຮົາຈະເທພື້ນດ້ວຍປູນພີ່ນ້ອງເອີຍ. ສະນັ້ນຈະຢູ່ລ່າງພີ້ພີ່ນ້ອງເນາະ ຖືວ່າຄັນໄດລົງທາງນັ້ນ ມາເຂົ້າເຮືອນຄົວຢູ່ນີ້ພີ່ນ້ອງເນາະ. ສະນັ້ນ ພໍຮັບປະກັນແຫຼະພີ່ນ້ອງເອີຍ ຄວາມປອດໄພເນາະ ເຮົາຈະໄດ້ມຸງສັງກະສີ. ອັນນີ້ຖືວ່າບາງຄົນບາງທ່ານ ເປັນຫຍັງບໍ່ເຮັດຕ່ຳອີ່ຫຍັງຕ່າງໃຫ້ເຂົາ. ອັນນີ້ກໍຄືແຜນຂອງຂັ້ນເທິງພີ່ນ້ອງ ເປັນຜູ້ຂຽນແບບເປັນໂຍທາເນາະ ເປັນໂຍທາ ຕາມການອອກແບບຂອງໂຍທາ ເຮົາກໍຈະປະຕິບັດຕາມນັ້ນ. ສະນັ້ນພີ່ນ້ອງເອີຍ ບ່າວບຸນນຳບໍ່ຢາກຂັດຫຍັງເລີຍ ຖ້າຂັດມັນເກີດວ່າບໍ່ໄດ້ເດ້ເນາະ. ການກິນໄລ່ນີ້ ເຂົາຈະໄລ່ເພື່ອອະນາຄົດພີ່ນ້ອງ ບໍ່ໄລ່ແຕ່ມື້ນີ້ມື້ອື່ນ ບໍ່ໄລ່ແຕ່ຜູ້ເຖົ້າພີ່ນ້ອງເອີຍເນາະ. ເຮືອນເຮົາສ້າງແລ້ວກໍຄືວ່າສ້າງເລີຍພີ່ນ້ອງ ບໍ່ແມ່ນວ່າຈະສ້າງປີນີ້ປີໜ້າມ້າງເນາະ. ຄິດໄລ່ເພື່ອ ໜຶ່ງ ຢູ່ ຖ້າວ່າຄົນແກ່ ຜູ້ໃດເຖົ້າຫຼາຍ ສົກກະປົກຫຼາຍ ບໍ່ອາບນ້ຳອາບໃນ ເຂົາກໍຈະເອົາໄວ້ຢູ່ລຸ່ມເນາະ ເຂົາຈະແອ້ມຝາອີ່ຫຍັງຕ່າງ ຄັນມັກຝາເນາະ ຄັນມັກກໍ່ກໍຊິກໍ່ ເທພື້ນເຮັດຕຽງນອນຢູ່ລຸ່ມ ພີ່ນ້ອງເອີຍເນາະ. ສ່ວນເດັກນ້ອຍ ຜູ້ທີ່ມີຄວາມແຂງແຮງກໍຂຶ້ນໄປເທິງ ເອົາຂຶ້ນໆລົງໆ ຈັ່ງຊີ້ແຫຼະພີ່ນ້ອງ ເຮົາເພື່ອອະນາຄົດ. ຖ້າສົມມຸດເຮັດຕ່ຳເລີຍ ເດັກນ້ອຍກໍຢູ່ຫັ້ນ ຜູ້ເຖົ້າກໍຢູ່ຫັ້ນ ຍົກຕົວຢ່າງ ຖ້າສົມມຸດກໍລະນີຂ້າງໜ້າ ເກີດວ່າຜູ້ເຖົ້ານະ ສົມມຸດວ່າເຮັດຕ່ຳຢູ່ນຳກັນຕາຍຊີ້ ເຂົາເຈົ້າຈະຢ້ານ ພີ່ນ້ອງເອີຍເນາະ ເພາະຮີດຂອງເຂົາເຈົ້າຈະຢ້ານຄົນຕາຍ. ສະນັ້ນ ຈຸດໜຶ່ງຢູ່ເທິງ ຖ້າຜູ້ເຖົ້າ ໂອ້ ເຮົາເບິ່ງກະຊິບໍ່ລອດແລ້ວເນາະ ໄມ້ໃກ້ຝັ່ງແລ້ວ ເຮົາກໍເອົາມາພັກຜ່ອນຢູ່ລຸ່ມ ເວລາເສຍກໍໃຫ້ມັນເສຍຢູ່ລຸ່ມ ເຂົາເຈົ້າກໍຈະບໍ່ຢ້ານ ເຂົາເຈົ້າຢູ່ເທິງ ແນວນັ້ນ ພີ່ນ້ອງເອີຍເນາະ. ເພາະວ່າທຸກຢ່າງທີ່ໄດ້ອອກແບບນີ້ກໍຄືວ່າພາກລັດຂັ້ນເທິງ ແລ້ວກໍພ້ອມດ້ວຍບ່າວບຸນນຳ ແລ້ວກໍອຳນາດການຈັດຕັ້ງບ້ານ ພາກັນປະຊຸມກັນທຸກຢ່າງ ພີ່ນ້ອງ ກວ່າຊິດຳເນີນໂຄງການໃດໜຶ່ງເນາະ ຕ້ອງໂອ້ລົມກັນ ພີ່ນ້ອງເອີຍ. ຈັ່ງຊັ້ນແຫຼະ ເຮົາບໍ່ຄິດເຫັນວ່າຄວາມຕ້ອງການຂອງເຂົາເຈົ້າພຽງຕອນນີ້ ພີ່ນ້ອງເອີຍເນາະ ເຮົາຕ້ອງຄິດເພື່ອອະນາຄົດ. ສ່ວນພໍ່ບຸນໄທ ລາວຊິມັກກໍມັກ ລາວບໍ່ມັກກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ. ລາວບໍ່ມາຢູ່ຕອນນີ້ ກໍເອົາໄວ້ເວລາລາວບັດເຖົ້າ ຄືເຂົາແມ່ເຖົ້າແພດ ຄືແມ່ເຖົ້າຈັນ ພໍ່ເຖົ້າຈັນນີ້ແຫຼະ ລາວໄປບໍ່ໄດ້ ເຮົາກໍຄ່ອຍມາເອົາລາວມາ. ຄາວຊ່ວງນີ້ລາວຢາກໄປລາວກໍໄປ ແລ້ວກໍໃຫ້ລາວມາສຳຜັດແດ່ວ່າ ເອີ ມາຢູ່ພີ້ກັບຢູ່ພຸ້ນ ອັນໃດທີ່ວ່າມັນແຕກຕ່າງກັນ ກໍຈະເປັນຈັ່ງຊັ້ນແຫຼະ ພີ່ນ້ອງເອີຍເນາະ. ເອົາເດີນ້ອງເດີ ໄປເລາະກ່ອນ. ຈັ່ງຊັ້ນແຫຼະ ພີ່ນ້ອງ ກະຈ່າງແຈ້ງກັນເນາະ. ໂອ້ ລົດເຂັນເຮົາກໍໄດ້ໃສ່ຂົນປູນຂົນຫຍັງ ກໍຖືວ່າໂອເຄເດ້ ພີ່ນ້ອງເອີຍ ສຸດຍອດເລີຍ. ພີ່ນ້ອງ ບ່າວບຸນນຳຈະ ອັນນີ້ນະເປັນທາງອອກເນາະ ພີ່ນ້ອງ ທາງກັບບ້ານເນາະ. ບ່າວບຸນນຳຈະຍົກຕົວຢ່າງເຮົາກັບເນາະ ຍົກຕົວຢ່າງໄປເລີ່ມຕົ້ນພຸ້ນຊະເນາະ. ໂຄ້ງເຂົ້າມາທາງນັ້ນ ອອກມານີ້ ພີ່ນ້ອງເອີຍເນາະ ອອກມາທີ່ນີ້ ແລ້ວກໍມາທ່ຽວຊົມວິຖີພໍ່ຕ້ອງເຫຼືອງເຮົາຢູ່ນີ້. ຊົມແລ້ວ ມີກິດຈະກຳອີ່ຫຍັງຕ່າງໄປຮັບຊົມແລ້ວ ແລ້ວເຮົາກໍເວລາກັບ ເຮົາກັບເສັ້ນນີ້ ພີ່ນ້ອງເອີຍເນາະ ເພາະວ່າຈະໃກ້ໆເນາະ. ອັນນີ້ບ່າວບຸນນຳກໍຂຽນເປັນສາມພາສາ ພີ່ນ້ອງເອີຍ ພາສາໄທ ພາສາອັງກິດ ນີ້ ແລ້ວກໍພາສາລາວເນາະ ທາງອອກ X ທາງອອກນະ ພາສາລາວ ພາສາອັງກິດ ພາສາໄທເນາະ. ອັນນີ້ເປັນທາງອອກ ພີ່ນ້ອງ ເຮົາຈະກັບບ້ານມາແນວນີ້ ພີ່ນ້ອງເນາະ ເວລາເຮົາກັບ. ການກັບນີ້ບ່າວບຸນນຳໄດ້ເລືອກເຟັ້ນເອົາທາງທີ່ບໍ່ຊັນເນາະ ເພາະວ່າເພື່ອຜູ້ເຖົ້າຜູ້ແກ່ FC ທີ່ມາຢາມ ຜູ້ທີ່ເພິ່ນມີອາຍຸ ເພິ່ນກໍຈະຄ່ອຍຍ່າງຕາມທຳມະຊາດນີ້ແຫຼະ ພີ່ນ້ອງເອີຍ ຍ່າງແບບນີ້ ນີ້ ຍ່າງແບບນີ້ແຫຼະ ຍ່າງຄືສ່ຳກັບຍ່າງຢູ່ປ່າ ພີ່ນ້ອງ ຫາຍໃຈສະດວກ ສະດວກ ພີ່ນ້ອງເອີຍ ຢູ່ກັບທຳມະຊາດອີ່ຫຼີ ພີ່ນ້ອງ. ຂຶ້ນມາສູງພີ້ນະ ກໍຊິໄດ້ຍິນສຽງຂອງອັນລົດຢູ່ບ້ານແດ່ ເພາະຢູ່ມຸມສູງ ພີ່ນ້ອງ ເຂດນີ້ເນາະ. ນີ້ຕົ້ນຂອນແຄນຫຍັງຕ່າງ ເຮົາກໍຈົ່ງໄວ້ ພີ່ນ້ອງເອີຍ. ນີ້ ຍ່າງອອກມາແນວນີ້ ອັນນີ້ທາງກັບ ພີ່ນ້ອງເນາະ. ໂອ້ ໄດ້ເກັບກະປ໋ອງຂີ້ເຫຍື້ອໄດ້ກ່ອນ ຈຸເຄີຍກິນ. ວານມາປີ້ງປາເນາະ ສຸມຈຸໃນສ້າງ. ອັນນີ້ເປັນເຮືອນອະນາຄົດຂອງບ່າວບຸນນຳ ຈະຂຶ້ນມາຢູ່ທີ່ນີ້ ຈະມາຢູ່ຕອນນີ້ກໍບໍ່ມີຫ້ອງນ້ຳ ພີ່ນ້ອງເອີຍ. ສ່ວນອຸ້ງນ້ຳຫັ້ນເນາະ ກໍຖືວ່າຈະໄດ້ເອົາອຸ້ງນ້ຳທີ່ຍາແມ່ເຈວອນເນາະ ໄດ້ຝາກມາ ໄດ້ສົ່ງເງິນມາເປັນເຈົ້າພາບ ພີ່ນ້ອງ ຈະໄດ້ຂຶ້ນມາ ໜ້າຈະຕັ້ງໄວ້ເຂດນີ້ແຫຼະ ທາງຫຼັງພຸ້ນແຫຼະ ເພາະຢາກໄດ້ຫ້ອງນ້ຳຢູ່ນີ້ເນາະ. ຢາກໄດ້ຫ້ອງນ້ຳຢູ່ນີ້ ເອົາໄວ້ຮັບແຂກ ເອົາໄວ້ໃຫ້ບ່າວບຸນນຳຢູ່. ຢູ່ຫັ້ນກໍຈະເປັນບ້ານພັກຕາກອາກາດຂອງຍາແມ່ຈັນດາລີ ຄຳວົງສາເນາະ. ຄືຢາກໄດ້ຫ້ອງນ້ຳຢູ່ນີ້ແຫຼະ ພີ່ນ້ອງເອີຍ. ນີ້ ເຮັດໄດ້ຫ້ອງນ້ຳນີ້ແລ້ວກໍຂຶ້ນມາຢູ່ເລີຍແຫຼະ ພີ່ນ້ອງ. ສ່ວນນ້ຳຖືວ່າປອດໄພ ຖືວ່າມີໝົດແລ້ວເນາະ. ຊາຍກໍຊິແມ່ນຊາຍເອົາຊາຍຂອງອັນຍາແມ່ເຈວອນຊື້ໃຫ້ເຂົາເຈົ້າຫົດຜັກຫັ້ນແຫຼະ ມາຕໍ່ຂຶ້ນເລີຍເນາະ. ຕໍ່ຂຶ້ນມາ ແລ້ວກໍມາພັກຜ່ອນຢູ່ນີ້ ແຂກມານອນກໍຊິໄດ້ນອນເຝົ້າແຂກແດ່ ລົດບ່ອນຈອດລົດນີ້. ນີ້ ເຂດນີ້ ພີ່ນ້ອງເອີຍ ໂອ້ ບັກງາມ ປູກໄປພຸ້ນ ຄັນມີທຶນຮອນຕໍ່ໄປກ່ອນເນາະ. ໄດ້ຍິນຂ່າວດີໜ້ອຍໜຶ່ງ ພີ່ນ້ອງເອີຍເນາະ ກໍຄືທາງອີ່ຫຍັງເກາະ ທາງອາຈານແມ່ໄພວັນ ເມກອະລຸນເນາະ ເພິ່ນກໍຢາກໄດ້ຫຼັງໜຶ່ງແລ້ວ ຕອນຕໍ່ໄປເນາະ. ສຳຫຼວດກວດກາເບິ່ງແລ້ວ ເຂດນີ້ພີ່ນ້ອງເໝາະສົມ ເພາະໄດ້ເບິ່ງວິວ ເພາະປິ່ນລົງດຽວກັບອັນເຮືອນຍາແມ່ຈັນດາລີ ຄຳວົງສາເນາະ. ນີ້ ຫຼັງຈາກຂຶ້ນມາກໍຊິມາເອົາລົດຢູ່ນີ້ ແລ້ວກໍກັບພີ່ນ້ອງເນາະ ປະຕູໂຂງໄດ້ຢູ່ພຸ້ນເນາະ. ອັນນີ້ສົມມຸດວ່າທຸກຄົນໄດ້ຂຶ້ນມາແລ້ວເນາະພີ່ນ້ອງເນາະ ມາຮອດນີ້ ຮອດນີ້ແລ້ວກໍແມ່ນຈະມາເຂົ້າທາງນີ້ພີ່ນ້ອງ ເສັ້ນທາງນະເນາະ ເຂົ້າບ່ອນນີ້. ປີນີ້ກໍຖືວ່າເລີ່ມພັດທະນາພີ່ນ້ອງເອີຍເນາະ ເລີ່ມພັດທະນາ ອັນໃດກໍບໍ່ທັນເປັນຮູບເປັນຮ່າງ ໃບໄມ້ກໍຍັງຫຼາຍ. ທຸກຄົນມາພີ່ນ້ອງ ທຸກຄົນມາກໍເປັນຫ່ວງແຕ່ນຳຕົ້ນໄມ້ໃຫຍ່ຕົ້ນນີ້ພີ່ນ້ອງເອີຍເນາະ ເປັນຫ່ວງຢ້ານມັນຊິລົງໃສ່ເຮືອນ ລົງໃສ່ລົດ ລົງໃສ່ຄົນເວລາມາທ່ຽວພີ່ນ້ອງ ຂໍໃຫ້ຢ່າເປັນເດີເນາະ. ແລ້ວກໍທາງເມືອງເພິ່ນກໍເປັນຫ່ວງຄືກັນເນາະ ເພິ່ນມາເບິ່ງແລ້ວ ໂອ້ ຕົ້ນໄມ້ນີ້ເປັນເນື້ອອ່ອນພີ່ນ້ອງເອີຍ ສະນັ້ນກໍຈະໄດ້ເອົາລົງເນາະ ໃນຕໍ່ໄປແລ້ວສົງການກ່ອນ ເອົາລົງໃຫ້ເພິ່ນກ່ອນຊະເນາະ ແນວໃດກໍໃຫ້ເພື່ອຄວາມປອດໄພພີ່ນ້ອງເອີຍເນາະ ເອົາລົງແລ້ວກໍຊິໄປຜ່າເຮັດໃໝ່ໃສ່ເຮືອນພໍ່ຕົງເລື່ອງ ເພາະຍັງບໍ່ພໍເທື່ອພີ່ນ້ອງເນາະ ແລ້ວເຫຼືອສ່ວນໜຶ່ງບ່າວບຸນນຳກໍຈະເອົາໄວ້ເຮັດເຮືອນ ບ້ານພັກໂຮມສະເຕນີ້ແຫຼະພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ສົມມຸດວ່າທາງເຂົ້າເນາະ ອັນນີ້ເນາະ ນີ້ທາງເຂົ້າເຮົາ ທາງເຂົ້າເຮົາພີ່ນ້ອງ ອັນນີ້ທ່ຽວຊົມນຳກັນກ່ອນເລີຍພີ່ນ້ອງ. ມື້ນີ້ເປັນມື້ທີ 1 ເນາະ ມື້ທີ 1 ທີ່ເປີດການທ່ອງທ່ຽວ ວ່າຈະມີແຂກຄົນມາບໍ່ເນາະ. ຖືວ່າອັນນີ້ເປັນເລີ່ມຕົ້ນ ແຕ່ວ່າມື້ຈະເຂົ້າມາແທ້ໆ ກໍຄືໜ້າຈະແມ່ນສົງການພຸ້ນແຫຼະ ວັນທີ 13 ເລີ່ມຕົ້ນວັນທີ 13 ພຸ້ນແຫຼະເນາະ. ນີ້ມາທ່ຽວຊົມ ກໍຈະເອົາບັນດາພໍ່ຕົງເລື່ອງເຮົາມານັ່ງເນາະ ດຳລົງຊີວິດຢູ່ ແບບໃຫ້ເຂົາເຈົ້າພັກຜ່ອນ ຍອດອາລົມພີ່ນ້ອງເອີຍ ຕອນເຊົ້າເນາະ ມາ 8 9 ໂມງ ຄືເຮົາເຂົ້າການນະພີ່ນ້ອງ ກໍມານັ່ງ ມານອນຫຼິ້ນຕາມທີ່ເຂົາມັກ ເຮົາປ່ຽນບັນຍາກາດແດ່ພີ່ນ້ອງ ໃຫ້ເຂົາເຈົ້ານັ່ງຢູ່ບ້ານຢູ່ເຮືອນຫຼາຍກະບໍ່ໄດ້ພີ່ນ້ອງເອີຍເນາະ. ດຽວຈະເປັນພະຍາດພະເຍົາ ແລ້ວເອົາເຂົາເຈົ້າມາພັກຜ່ອນທີ່ນີ້ ເພື່ອໃຫ້ມີຄົນເຂົ້າມາ ແລ້ວເຂົາເຈົ້າກໍຈະມີການເອົາຂະໜົມຕົ້ມຫວານ ເອົາເຂົ້າສານອາຫານແຫ້ງໃຫ້ ເປັນການຊ່ວຍເຫຼືອ. ນີ້ແຫຼະພີ່ນ້ອງ ເປົ້າໝາຍຂອງບ່າວບຸນນຳຢາກເຮັດເນາະ. ນີ້ ວັນນີ້ຄືເວົ້າລັດເລີຍຊະເນາະ ບາງເທື່ອລາມາ ເອົາເຂົາເຈົ້າມາຫາກິນຫາອີ່ຫຍັງຕ່າງ ກໍຊິວ່າຫາກິນກໍຢ່າເນາະ ເພາະວ່າເອົາເຂົາເຈົ້າມາປະ ຂອງກິນທຸກຢ່າງ ໃຫ້ເຂົາຮັບເອງ ໃຫ້ເຂົາເອົາໄປກິນເອງເນາະ. ກໍເຂົາແຫຼະມາຫາກິນເອງເນາະ. ນີ້ເປັນເຮືອນສາວຫຼີພີ່ນ້ອງ ອັນນີ້ແຫຼະ ຕອນທີ່ເຂົາເຈົ້າຢູ່ໃນປ່າເນາະ ອັນນີ້ເປັນສີມືຂອງສາວຫຼີ ແລ້ວກໍທຸກຢ່າງເປັນຂອງເຂົາເອງໝົດພີ່ນ້ອງເອີຍເນາະ. ນີ້ ເພາະວ່າຖ້າບໍ່ເຮັດແບບນີ້ ບ່າວບຸນນຳກໍບໍ່ໄຫວພີ່ນ້ອງ ການລ້ຽງດູ 19 ຄົນເນາະ. ດຽວນີ້ກໍແຄ່ນແດ່ ມີແຕ່ເຈັດແປດຄົນພີ່ນ້ອງເອີຍ ເຈັດແປດ ປະມານບໍ່ເກີນ 10 ຄົນເນາະ ໃນຕອນນີ້. ຖືວ່າສ່ວນ 19 ຄົນນັ້ນກໍແມ່ນເອົາເຂົ້າເອົານ້ຳເນາະ ເຂົ້າໝົດກໍອອກມາເອົາ ສ່ວນເປັນປະຈຳ. ອັນນີ້ມັນສາວຕິກພີ່ນ້ອງເອີຍເນາະ ນີ້ ຊີ້ແຫຼະ. ນີ້ພໍ່ອາຈານ ນີ້ ໂອ້ ລາວກະນີ້ ຂອງໃຜຂອງມັນແບບນີ້ແຫຼະພີ່ນ້ອງເອີຍ ນັ່ງເອົາເຍາະນັ້ນນີ້ແຫຼະ ກໍຖືວ່າເປັນວິຖີຊີວິດຂອງເຂົາເນາະ ເປັນສີມືຂອງເຂົາເອງພີ່ນ້ອງເອີຍ ຂອງເຂົາເຈົ້າເອງເລີຍ. ນີ້ ທຸກຄົນໄດ້ເຂົ້າມານີ້ກໍມາຊົມແບບດັ້ງເດີມເລີຍເນາະ. ນີ້ ເຂົາເຈົ້າປຸກເອງເຮັດເອງ. ອັນນີ້ລະແມ່ນເຮືອນແມ່ເຖົ້າແພດ ສ່ຳນີ້ແຫຼະພີ່ນ້ອງເອີຍ. ຂຶ້ນມາພີ້ບາດ ອັນນີ້ມັນຄືຫຍັງ ຮະ ຄືອີ່ຫຍັງນີ້? ອໍ ເຮົາຟັນອະນາໄມມື້ວານນີ້. ໂອ້ ໂອ້ ປ່ອງນ້ຳຍັງບໍ່ໄດ້ໝົດເລີຍເດ້ນີ້. ມື້ທີ່ເຂົາເຈົ້າມາເຮັດ ເຂົາເຈົ້າມາກິນເນາະ. ອັນນີ້ເຂົ້າມາແນວນີ້. ໂອ້ ອັນນີ້ບໍ່ທັນໄດ້ມຸງເທື່ອ. ເອົາໄວ້ໃຫ້ແມ່ເຖົ້າຄິງຕິນີ້ ຈຸພໍ່ເຖົ້າຄິງ ຈຸອັນຢູ່ໃນປ່ານະພີ່ນ້ອງເອີຍ. ໄດ້ເລື່ອງພີ່ນ້ອງ ບໍ່ຈຳເປັນຕ້ອງໃສ່ຫີນບົດເນາະ ເພາະຖະໜົນນີ້ເປັນຖະໜົນຫີນເລີຍພີ່ນ້ອງເອີຍເນາະ. ນີ້ ໂອ້ ອັນນີ້ໃບຕອງຍັງບໍ່ໄດ້ມຸງເທື່ອ ຖ້າເຂົາເຈົ້າບ່າວນູນບ່າວຄູນມາພຸ້ນແຫຼະເນາະ. ອັນນີ້ເຮົາກໍຈະເຮັດຈຳລອງແບບວ່າ ເຮົາກໍຊິບອກແຂກວ່າອັນນີ້ແມ່ນຖືວ່າເຂົາເຈົ້າກຽມຈະຍ້າຍບ່ອນໃໝ່ອີ່ຫຍັງຕ່າງຫັ້ນນາ ນີ້ເນາະ ນີ້ ໃບຕອງເຮົາກໍກຽມໄວ້ໝົດລະພີ່ນ້ອງເອີຍ. ວ່າແນວຢາກໃຫ້ພໍ່ບຸນໄທ ຢາກໃຫ້ຈຸນັ້ນມາມຸງເອງນະພີ່ນ້ອງເອີຍ. ເຮົາກໍຈະອອກມາກ່ອນເນາະ ນີ້. ແບບດັ້ງເດີມເລີຍ ແບບຢູ່ໃນປ່າເລີຍພີ່ນ້ອງເອີຍເນາະ. ມານີ້ກໍ ໂອ້ ເຂດນີ້ນະ ເຄືອເຂົ້າຫໍພີ່ນ້ອງ ເຍອະແຍະເລີຍ. ມານີ້ ມານີ້ ກໍມາອອກຢູ່ນີ້ພີ່ນ້ອງ ນີ້ ອອກນີ້ກໍໄປຮັບຊົມບ້ານໃໝ່ຂອງເຂົາເຈົ້າຫັ້ນນະ ຄວາມໝາຍຫັ້ນນະ ນີ້ ຮັບຊົມແນວນີ້ ຊົມແນວນີ້ ເມື່ອກີ້ຜູ້ໃດໄດ້ເບິ່ງແຕ່ຕົ້ນຈະເຂົ້າໃຈເນາະ. ມານີ້ທ່ຽວຊົມອີ່ຫຍັງຕ່າງ ແລ້ວກໍແມ່ນອອກທາງນີ້ໄປຂຶ້ນຫາລົດພີ່ນ້ອງ ກັບບ້ານກັນນະພີ່ນ້ອງ ເປັນແນວນີ້ນະ. ຈັ່ງຊັ້ນເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.